ເອົານະ ພໍ່ຊິມາບໍ່ມື້ນີ້ ຕອນແລງນີ້? ຍັງບໍ່ໄດ້ໂທ ເພິ່ນຍັງບໍ່ມາແຕ່ວຽກດອກຊັ້ນ. ເອີ ເຮົາຕ້ອງໂທປະມານ 7 ໂມງ 8 ໂມງ. ບໍ່ ຄືວ່າເຫັນທາງເຂົາເວົ້າດີ ຄືວ່າທາງພໍ່ຈ່ອຍຊິກັບມາມື້ນີ້ວ່າຊັ້ນ. ບໍ່ແມ່ນເນາະ ເຮົາຍັງບໍ່ໄດ້ໂທເນາະ. ບໍ່ດອກເນາະ ເຮົາຕ້ອງໂທບອກເພິ່ນມື້ນີ້ ໂທບອກເພິ່ນມື້ນີ້ ແລ້ວຈັ່ງມື້ອື່ນເພິ່ນກໍຈັ່ງວ່າເນາະ. ແມ່ນ. ມັນກໍສະໄຕດຽວກັບເຮືອນນ້ອງແຕນີ້ນີ້ເນາະ. ສະໄຕດຽວກັບເຮືອນນ້ອງແຕ ມ່ອນໆ ພີ່ນ້ອງເນາະ ມ່ອນໆ ມ່ອນໆ. ໂອເຄ ຕູ້ຢູ່ດີມີແຮງ. ໂດຍ ໂດຍ ໂດຍ. ແມ່ເຖົ້າໄປໃສມື້ນີ້? ໄປໃນບ້ານ. ເອີ ເພິ່ນລົງວັດ ລົງວັດ ລົງວັດ. ໂດຍ. ໂອເຄ ມື້ອື່ນຊິມາຖາມຂ່າວໆເລື່ອງຝັນດີຫຍັງຫັ້ນແຫຼະ. ເອົາຂຶ້ນນະ ມື້ອື່ນບໍ່? ແມ່ນ. ມື້ອື່ນເພິ່ນວ່າ ເອົາຂຶ້ນມື້ອື່ນ. ຈັ່ງວ່າເຈົ້າຊິຖືກບໍ່? ລອງເບິ່ງດູ. ເພາະວ່າໜ້າ ເຈົ້າຖືກບໍ່? ເພາະວ່າໜ້າເດ້ ເຮົາຊິປ່ຽນແມ່ນບໍ່? ນີ້ບໍ່ຢູ່ ຢູ່ເສົານີ້. ເຄີຍເຮັດຢູ່ບໍ່ນີ້ນ້ອງໂອ? ບໍ່ ບໍ່ເຄີຍ. ໂດຍ ພໍ່ແມ່ພີ່ນ້ອງ FC ທຸກໆທ່ານ ນີ້ແຫຼະເນາະ ພີ່ນ້ອງເນາະ ເພິ່ນວ່າມີເງິນນີ້ ພີ່ນ້ອງເອີຍ ເຮັດໄດ້ທຸກຢ່າງ. ມີກໍມີຍ້ອນຜູ້ຫຼັກຜູ້ໃຫຍ່ດອກວ່າ ພີ່ນ້ອງເອີຍເນາະ. ຄັນວ່າອາໄສຄວາມສາມາດເນາະ ຫາຂອງທາງຄອບຄົວນ້ອງໆເພິ່ນເອງນີ້ບໍ່ໄດ້ ພີ່ນ້ອງເນາະ. ຕ້ອງເປັນບຸນບາລະມີຂອງທາງນ້ອງໆເພິ່ນໄດ໋. ກໍຈັ່ງວ່າສາທຸ ສາທຸ ຈັ່ງວ່າຂໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເນາະ ທີ່ມີຈິດໃຈເອື້ອເຟື້ອເຜື່ອແຜ່ ຢາກອັນນ່າຊົດຊ່ວຍເຫຼືອເຮັດເຮືອນເຮັດຊານໃຫ້ກັບທາງນ້ອງໂອເດີ ພີ່ນ້ອງເດີເນາະ. ອັນນີ້ກໍ ໂອ້ ດີໃຈ ດີໃຈ. ກົບຮຽບຮ້ອຍເນາະ ກ້ຽງບາແລ່ນຢູ່ ພີ່ນ້ອງເອີຍ. ສະເພາະຈັ່ງອັນນ່າງາມດອກວ່າຊັ້ນຫັ້ນນະ ພີ່ນ້ອງ. ເອົາ ມີແຕ່ວ່າຈັ່ງໃດຈັ່ງໃດ ກ່ອນອື່ນກໍກາບທັກທາຍສະບາຍດີ FC ພໍ່ແມ່ພີ່ນ້ອງທຸກໆທ່ານ ທັງຝັ່ງໄທຝັ່ງລາວເດີ ພີ່ນ້ອງເດີ. ພົບພໍ້ກັບບໍ່ຈິດມື້ນີ້ເດີ ພີ່ນ້ອງເດີເນາະ. ຫຼັງຈາກວ່າມາແຕ່ເຊໂປນເນາະ ມື້ນີ້ມາແຕ່ແຈກເຄື່ອງແຈກຂອງກັບທາງພະອາຈານແຫຼະ ວ່າຊິກັບອັນນ່າບ້ານກໍຍັງບໍ່ທັນຄ່ຳ ຊິໄປໜ້າກະພໍ້ກະເທີນ. ຈົບຈາກນີ້ກ່ອນ ມື້ນີ້ກ່ອນ ໄປທາງໃດກໍຈັ່ງວ່າກັນອີກເທື່ອ ພີ່ນ້ອງເອີຍ. ກະພໍດີເລີຍລະ ພີ່ນ້ອງເດີ ມື້ນີ້ກໍໄດ້ ດຽວຊິເຂົ້າໄປຖາມໄຖ່ກັບທາງນ້ອງແຕ. ທາງນີ້ເພິ່ນໄດ້ຮັບຂ່າວດີເນາະ ພຸ້ນແຫຼະ ດຽວທາງບໍ່ຈິດຊິໄປຖາມໄຖ່ເບິ່ງເພິ່ນອີກເທື່ອ. ສ່ວນເນາະ ທາງນ້ອງແຕນີ້ເດີ ພີ່ນ້ອງເດີເນາະ ກໍຖືວ່າໄດ້ຈົບສິ້ນໄປໃນເລື່ອງລາວຂອງເພິ່ນ ແຕ່ວ່າທີ່ມັນຍັງເປັນປະເດັນຢູ່ປັດຈຸບັນນີ້ ຄືໃນເລື່ອງນ້ອງຕຸກກັບພໍ່ກັບຜົວເນາະ. ຄືໄດ້ຍິນຂ່າວວ່າເປັນຈັ່ງໃດພີ່ນ້ອງນະ ພໍ່ເພິ່ນຊິມາມື້ນີ້ບໍ່ ຫຼືວ່າຈັ່ງໃດ? ໄດ້ຍິນຂ່າວຄ່າວໆ ຫຼືວ່າເປັນການຄາດເດົາເນາະ. ຄັນວ່າພໍ່ເພິ່ນບໍ່ມາແທ້ໆນີ້ ອັນແບບບໍ່ແລ້ວຫັ້ນນະ ພີ່ນ້ອງເອີຍເນາະ. ດຽວຖາມໄຖ່ເບິ່ງກ່ອນ ດຽວຖາມໄຖ່ເບິ່ງກ່ອນ. ເໜື່ອຍຕ້ອງພັກຜ່ອນ. ໂອ້ ຮະ ອັນນັ້ນບໍ່? ໂອ້ ຄິດຮອດແລ້ວ ໂທຕາມຢູ່ ຮອດໃສແລ້ວທີ່ຮັກເອີຍ ວ່າຊັ້ນ. ແມ່ຂ້ານ້ອຍຢູ່ ສະໝ້ອຍສາມີເນາະ ທັກທາຍສະບາຍດີ. ເອີ ຍັງຄືເກົ່າແຫຼະ ບໍ່ຢາກເວົ້າ ຊິຮອດຄືເກົ່າເຊັ່ນເດີມ. ຮ້ອນຄັກພີ່ນ້ອງເອີຍ ບໍ່ໄດ້ຕົກບໍ່ມື້ຄືນນີ້ທາງນີ້? ເມື່ອນີ້ກໍກິນກົບເນາະ ເມຍໄປກະ ໂອ້ຍ ຊັ້ນບໍ່ຈິດຊິຍຶ່ງຂຶ້ນ ຍຶ່ງຂຶ້ນເນາະ ເມຍລ້ຽງດີ. ແມ່ ເນາະ ສະບາຍໃດ ກົບຂຽດກໍເມຍຫາເນາະ ເກີດເປັນບໍ່ຈິດສະບາຍແລ້ວ. ມັນກໍຊ່ຳນັ້ນແຫຼະ ຂ້ອຍວ່າ 100 ລ້ານກໍພໍແຕ່ງ ຂ້ອຍວ່າ. ໂອ້ຍ ຢ່າເວົ້າຫຼາຍ ຖ້າເອົາລູກສາວຂ້ອຍກ່ອນ ຈະຮອດ 100 ລ້ານ. ບໍ່ໄດ້ ເຮົາເຫັນໄດ້ເຈົ້າໄປປົງຂະດອງອະ. ຢ່າໄດ້ ຂ້ອຍຍັງບໍ່ໄດ້ແຕ່ງງານຢູ່ກໍໄດ້ ເຈົ້າກໍພໍແລ້ວ. ເອົ້າ ຂ້ອຍແຕ່ງວິດແລ້ວກ່ອນ ເຈົ້າຈຶ່ງເວົ້າ 100 ລ້ານບາດນີ້. ດຽວຊິຂຶ້ນຍ້ອນບໍ່ຕະ ຈັກໜ້ອຍຍືນໄປເດ້ເນາະ. ເຈົ້າໃຫ້ລູກໄຖ ລູກສາວໄຖນາເນາະ. ເອີ ແມ່ນໆໆ ດຽວມາຊິໃສ່ກາວກາຮ້ອນ. ໂອ້ ຄຸຍກັນກ່ອນເນາະ. ຮ້ອນກະລະ. ຝົນຊິຕົກບໍ່ຈັກຕອນແລງ. ຝົນຊິຕົກ. ຝົນຕົກນີ້ ບໍ່ຈິດກໍໃຫ້ເອື້ອຍໄປເຍືອງໂລດແຫຼະ. ແມ່ນແທ້ໆ. ເຮີ້ຍ ເຖົ້າວ່າຂ້ອຍເມື່ອຍ ເຈົ້າໄປ ລາວຈົນບໍ່ຈັກຊິຄຸບຂຽດຈັ່ງໃດ ມື້ໜຶ່ງຄາໂທລະສັບຢູ່ ເນາະ. ເອົາ ລາວໄປຢູ່ບໍ່ເອີຍ? ໄປ. ໄປກັບຜູ້ໃດ? ຄົນດຽວ. ນອນນາບໍ່? ເພິ່ນນອນນາເມື່ອຄືນ ຕື່ນເຊົ້າມາໄປຫາເຫັດ. ບໍ່ຈິດນະລາວໄດ້. ແຕ່ເອື້ອຍຈະເວົ້ານີ້ ໂຕກໍຈະຍອມໄດ້ ນາງເອີຍ ບໍ່ແລງ ໂຕກໍໄປຕິ. ໂອ້ ເຮົາຊິນອນແລ້ວ. ໄປພູບໃສ່ຫົວໄປແລ້ວ ໄດ້ຍິນຜົວເວົ້າ ໄປເຍືອງແມງຂີ້ເຫຍື້ອຕອນແລງ. ແມງຂີ້ເຫຍື້ອ. ໂອ້ ແລ້ວກໍບໍ່ໄດ້ກິນແມງຄາມແຕ່ດົນແຫຼະ ໄດ້ກິນຕັ້ງແຕ່ຊຸມເພິ່ນຢູ່ນີ້ ເອົາແຕ່ເກົ່າເພິ່ນຫາແມງຄາມໄດ້ນະ. ບໍ່ເຄີຍກິນ. ແມງແດງໆ ມີປີກແດງໆ. ແຊບໄດ້ບໍ່? ລະວັງເບື່ອເດີ. ບໍ່ເບື່ອ ຢູ່ທີ່ເຂົາກິນໄດ້. ອັນຂຶ້ນຢູ່ກັບແມງ ກັບໝາກງິ້ວນະຫວາ? ເອີ ມັນແບບນັ້ນແຫຼະ. ເອົ້າ ບໍ່ເຄີຍກິນຈັກເທື່ອເດີ ແບບນັ້ນເດີ. ບໍ່ໄຫວແລ້ວ. ເດ້ ຂະໜາດຍັງບໍ່ເຄີຍກິນ. ແຊບບໍ່ແຊບ ອ້າຍກໍບໍ່ເຄີຍກິນ ແລ້ວກໍບໍ່ຄິດຢາກເດີບາດ ເນາະ. ໄປນາ ໄປດອງນາ. ອັນນີ້ແມ່ນຫຍັງສະໄຕນະ? ໃສ? ເອີ ຊ້າງ. ຊ້າງໃຫຍ່ ອັນນີ້ນະ ແມງຊ້າງໃຫຍ່. ແມງກະຫຼອຍ. ປ້າສະດຽວ ບໍ່ຕ້າຊິເຂົ້າໄປຫາທາງຕູ້ແກ້ວເພິ່ນກ່ອນ ພີ່ນ້ອງເນາະ. ມາວັນນີ້ ເພິ່ນໄປຖ່າຍທາງໃດດຽວນີ້? ເອີ ເຮົາ ທາງຍາວລາວກໍຖາມຂ່າວຢູ່ວ່າ ບໍ່ ເຟສລາວຫັ້ນນະ. ເອີ ຈະເປັນຈັ່ງໃດທາງຍາວ? ເຟສເກົ່າບໍ່? ຄືເກົ່າຫັ້ນແຫຼະນ້ອງແຕ. ບອກຂ່າວ ບອກຂ່າວເພິ່ນແດ່. ມາ ບອກຢູ່ບໍ່? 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 ນ້ອງແຕ ແຊດຫາແຕ່ເບົານິ້ວ. ເພິ່ນຄາວນີ້ ຢູ່ຜູ້ເພິ່ນພາເຕັ້ນພາແລ່ນຄືກັນເນາະ ນ້ອງບອຍເນາະ. ໄປຮອດເຖິງເພິ່ນຢູ່ ຄິດຮອດຄິດເຖິງຢູ່. ກະຖາມແລ້ວ ລາວຄືບໍ່ມາ ວ່າລາວໄປເຮັດວຽກທາງໄກບໍ່? ໂອ້ ວຽກເລື່ອງສຽງທີ່ບາດບ້ານຊຸເຈົ້າ ອັນນ່າ ທັກຫາເພິ່ນນະ ເພິ່ນຊິຢູ່ເຊໂປນ ຢູ່ເໜືອໄປແບບນັ້ນ. ບັດເຮືອນເພິ່ນຢູ່ຫວ່າງໃດສະ ເຮືອນ? ເຮືອນໃຜ? ເຮືອນເມຍລາວ. ໄອ້ຍາວນະ? ແມ່ນ. ໂອ້ຍ ຢູ່ແຖວເຊໂນນີ້ນະ ບໍ່ໄດ້ໄກດອກ. ມັນມີຊອຍເຂົ້າບໍ່? ບໍ່ ບໍ່ ຕາມທາງໃຫຍ່ໄປທາງດົງຫີນ. ຂຶ້ນໄປເທິງພຸ້ນ. ແມ່ນ ຕາມທາງໃຫຍ່ໄປທາງດົງຫີນເລີຍເພິ່ນນະ. ບັດເຮືອນຊາວນັ້ນ ເຂົາເຈົ້າເຮັດໄດ້ແລ້ວບໍ່ ຕຽງຫາລາວ ຊາວຫຍັງ ຊາວນ້ອຍບໍ່? ຊາວນ້ອຍນະ ຊາວນ້ອຍກໍກຳລັງ ມື້ອື່ນມື້ຮືນີ້ມຸງວ່າ ບໍ່ຕາວ່າ. ແມ່ນ ຖືວ່າ ໂອ້ ຊ່ວງຕະກີ້ກໍຢາກພ້ອມໆກັນນະ ເຮັດເລື່ອງເຮັດໂຄງສ້າງນີ້ນະ ກັບເຮືອນນ້ອງແຕ ຢາກເຮັດພ້ອມໆກັນ ເພິ່ນວ່າຊ່ວງຂຸດຫ້ອງນ້ຳ ຊ່ວງຂຸດຫ້ອງນ້ຳ. ໂອເຄ ແຕ່ວ່າເປັນຈັ່ງໃດ ເອົານະ ພໍ່ຊິມາບໍ່ມື້ນີ້ ຕອນແລງນີ້? ຍັງບໍ່ໄດ້ໂທ ເພິ່ນຍັງບໍ່ມາແຕ່ວຽກດອກຊັ້ນ. ເອີ ເຮົາຕ້ອງໂທປະມານ 7 ໂມງ 8 ໂມງ. ບໍ່ ຄືວ່າເຫັນທາງເຂົາເວົ້າດີ ຄືວ່າທາງພໍ່ຈ່ອຍຊິກັບມາມື້ນີ້ວ່າຊັ້ນ. ບໍ່ແມ່ນເນາະ ເຮົາຍັງບໍ່ໄດ້ໂທເນາະ. ບໍ່ດອກເນາະ ເຮົາຕ້ອງໂທບອກເພິ່ນມື້ນີ້ ໂທບອກເພິ່ນມື້ນີ້ ແລ້ວຈັ່ງມື້ອື່ນເພິ່ນກໍຈັ່ງວ່າເນາະ. ແມ່ນ. ເພາະວ່ານ້ອງຕຸກກໍ ຊາວນ້ອງຕຸກນີ້ຢາກເມືອແຫຼະ ຊາວນ້ອງຕຸກ. ໂອ້ຍເນາະ ພີ່ນ້ອງເອີຍ. ໄປຊະໄປເນາະ ມີແຕ່ຊິໄປເຮືອນນ້ອງໂອບາດນີ້ເດີ. ເຈົ້າຂອງເຮືອນເພິ່ນຢູ່ຢູ່ບໍ່? ຢູ່ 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 ມີແຕ່ວ່າໃຫ້ນ້ອງເພິ່ນພັກຜ່ອນພຸ້ນແຫຼະ. ດຽວຊິອັນນ່າ ວ່າກັນອີກເທື່ອພີ່ນ້ອງເນາະ ມາລອບຄ່ຳກໍໄດ້. ເປັນຈັ່ງໃດເຮົາ ກະວ່າຈັກມື້ນີ້? ຈັກ ເຮັດໄປເລື້ອຍ ໆ. ຕອນເຊົ້າບໍ່ໄດ້ເຮັດເດ ມັນຮ້ອນ. ຮ້ອນໃດເນາະ. ຮ້ອນ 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 ຕ້ອງເຮັດຊ່ວງຕອນແລງພີ່ນ້ອງເອີຍເນາະ. ຊ່ວງຕອນ ໃສ່ຜູ້ນີ້ນະຕິດຕາມ ຫຼືແບບຕິດຕາມແລ້ວເນາະ. ບໍ່ ເພິ່ນເປັນເພຈກັບອ້າຍເດ້ ເປັນເພື່ອນ. ເຮົາບໍ່ເຫັນວະ ເອີ ເຟສດຽວກັນໄດ້ເລີຍ. ບ້າ ອັນນີ້ເຟສດຽວກັນ ຫຼິ້ນລະຫັດເຟສດຽວກັນ. ຈັງຫວະເນາະນ້ອງບອຍ. ໂອ້ຍ ເບິ່ງມັນກໍຂຶ້ນເນາະ. ແມ່ນ ອ້າຍເດ້ຜູ້ລົງກໍໄດ້ ບໍ່ແມ່ນໃສເດ້ ແມ່ນໃຜເດ້. ບໍ່ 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 ເອົາ ອ້າຍຜູ້ລົງເຟສກໍເຫັນເນາະ. ເພິ່ນຫອມແກ້ມກັນ. ໃສເວົ້າໄປ ໂອ້ຍ ເນາະ ເຄີຍເນາະ ເຄີຍເນາະ. ເອົາ ບໍ່ເຊື່ອຈັ່ງໃດ ເອີ ຄືວ່າແຫຼະເນາະ. ເອົາ ແຕ່ວ່າເຮົາກໍທຳຄະແນນດີກວ່າຄົນເຂົ້າໄມ້ປະມານແຖວນີ້ຢູ່ໄດ໋ລະ. ເອີ ເອົາໄປເອົາມາ ແມ່ເຈົ້າຢ່າເວົ້າ ແມ່ເອີຍເຈົ້າຢ່າເວົ້າ. ເອົ້າ ບໍ່ເຊື່ອດອກ ຊຸເຈົ້າກ້າເຮັດໄດ້ບໍ່? ອ້າວ ກໍຫອມສອງຄົນແລ້ວເນາະ. ອ້າຍບັດບໍ່ໄດ້ກ້າ ອ້າຍບັດບໍ່ໄດ້ເຮັດແບບນັ້ນ ເຫັນທົ່ວໂລກ. ເນາະ ຫວານ ເພິ່ນກ້າກໍມາທຳທ່ານັ້ນອີກ. ຫວານກວ່າເຂົ້າໄມ້ປະມານແຖວນີ້ຢູ່ດອກ ພີ່ນ້ອງເນາະ. ອາຍເດ້ ອາຍເດ້. ໂອ້ ເຮົາມັນກ້າເດ້ ເຮົາກໍໄດ້ ອັນນ່າ ກ້າເວົ້າພີ່ນ້ອງເອີຍເນາະ. ຮູ້ຢູ່ນະວ່າສອງຄົນເພິ່ນບໍ່ອັນນັ້ນຫັ້ນນະ. ຂອງມັນກຳລັງຂຶ້ນ. ຂອງກຳລັງແຮງ. ແມ່ນໆໆ. ນຳຢູ່ວ່າຕິ ບໍ່ແມ່ນແຊັດມາກີ້ນີ້ກໍບໍ່ແມ່ນບໍ່ຈັກ. ແມ່ນ. ໂອ້ ຮອດໃສແລ້ວວ່າຊັ້ນ ມາແວະເຮືອນນ້ອງແຕວ່າຊັ້ນ ໄດ້ຊິເມືອເດີວ່າ ຂີ້ຮອດກໍອົດເອົາໄດ໋ເຮີ້ຍວ່າ. ເຖົ້າເອີຍບໍ່. ເວົ້າຫຍອກເວົ້າຫົວກັບທັງນ້ອງໆໜຸ່ມໆເຮົານີ້ແຫຼະພີ່ນ້ອງເອີຍ. ເຮີ້ຍ ຄືສຽງຝົນບໍ່? ລົມ ລົມເນາະ. ພຸ້ນແຫຼະ ດຽວໄປອັບເດດເບິ່ງກັອກເພິ່ນກ່ອນເດີ. ໂອເຄ ໃຫ້ນ້ອງໆເພິ່ນພັກຜ່ອນກ່ອນພີ່ນ້ອງເນາະ. ຈັ່ງວ່າກັນອີກເທື່ອ. ຖືວ່າເອົາແບບນີ້ແຫຼະ ສະບາຍດີ. ມັນເປັນເລນເດ້ ເລນມັນໄກເດ້ເນາະ. ເລນມັນໄກ ເຮົາມາແມ່ນກ້ອງຫຍັງເກາະ ເພິ່ນວ່ານະ ກ້ອງ Oppo ກ້ອງກັນນ້ຳຫັ້ນນະ ສ່ຳນີ້ ສ່ຳ 2 ນິ້ວນີ້ພີ່ນ້ອງ ຈັກໄດ້ຢູ່ຕົວນັ້ນນະ ແຕ່ວ່າ 2-3 ໝື່ນ ເອົາບໍ່ໄຫວ ສູ້ບໍ່ໄຫວ. ນັ້ນແຫຼະພີ່ນ້ອງເອີຍ ກະຂ່າວດີສາວເທືອງ ສາວເທືອງນີ້ກະສາວເທືອງວ່າເນາະ ບຸນວາສະໜາມີແລ້ວ ບາດນີ້ກະໄດ້ ນ້ຳໃນກະມີໃຊ້ແລ້ວບາດນີ້ເນາະ. ທັກທາຍສະບາຍດີ. ຄັກປານຫຍັງບາດນີ້ເນາະ. ໂດຍ. ມີນ້ຳຄືໝູ່ໃຊ້ແລ້ວ ມີນ້ຳຄືໝູ່ໃຊ້ແລ້ວ. ໂດຍ ມີແຕ່ລຸມັນຫັ້ນແຫຼະ ລຸມັນຫຍຸ້ມຕົວນີ້ແຫຼະນີ້. ໂດຍ ເນາະ ມັນຍັງຂຸ່ນຢູ່ເດ້. ແມ່ນ. ມັນຍັງຂຸ່ນຢູ່ ຕ້ອງໃຊ້ ເປັ່ງເອົານ້ຳນີ້ໄວ້ ເອົາໄປສົ່ງເຂົາກ່ອນ. ອັນນີ້ຂອງເຂົາເຈົ້າບໍ່? ໂດຍ ຂອງໃຜຕົວນີ້? ອັນນີ້ໄດ໋. ເອີ ຢູ່ ມັນຢູ່ໃນນີ້ມີແຕ່ເພິ່ນນີ້ໄດ໋ເນາະ. ເອົາ ໄປໃສພໍ່ຕູ້? ສະບາຍດີ. ໄປເສຍພາສີທີ່ດິນ. ວ້າຍ ຟ້າວເສຍ ຟ້າວເສຍ ບໍ່ຈິກກໍເສຍຫວ່າງວັນຕະຫຼາດນັດມື້ວັນຄານນັ້ນພີ່ນ້ອງເອີຍ. ຕ້ອງເສຍໄດ໋. ລັດນຳພາປະຊາຊົນເປັນເຈົ້າຢູ່ເດ້ພີ່ນ້ອງເອີຍ ແຕ່ວ່າຄັນບໍ່ເສຍກະ ຄາຄໍຢູ່ ຄາຄໍຢູ່ຫັ້ນແຫຼະ. ເອົາ ຈັ່ງໃດກໍຕາມແຕ່ເດີພີ່ນ້ອງເດີເນາະ. ເວົ້າໄປຕາມພາສາຂອງບໍ່ຈິດຊື່ໆດອກ ຜິດພາດປະການໃດກໍກາບຂໍໂທດຂໍອະໄພນຳຫຼາຍໆ. ເວົ້າໄປຕາມມັນໂຄ້ງນີ້ແຫຼະພີ່ນ້ອງເອີຍເນາະ. ດຽວຊິລອງຫຍຸ້ມເບິ່ງນ້ຳເພິ່ນກ່ອນເນາະ. ອັນນີ້ກໍຄືລ້ວນແຕ່ທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍ ວ່າ ໂອ້ຍ ບຸນວາສະໜາລາວມີ ຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍ. ໂອ້ ມັນກໍສະໄຕລ໌ດຽວກັບເຮືອນນ້ອງແຕນີ້ນີ້ເນາະ. ສະໄຕລ໌ດຽວກັບເຮືອນນ້ອງແຕ ມ່ອນໆ ພີ່ນ້ອງເນາະ ມ່ອນໆ ມ່ອນໆ. ໂອເຄ ຕູ້ຢູ່ດີມີແຮງ. ໂດຍ ໂດຍ ໂດຍ. ແມ່ເຖົ້າໄປໃສມື້ນີ້? ໄປໃນບ້ານ. ເອີ ເພິ່ນລົງວັດ ລົງວັດ ລົງວັດ. ໂດຍ. ໂອເຄ. ມື້ອື່ນຊິມາຖາມຂ່າວໆເລື່ອງຝັນດີຫຍັງຫັ້ນແຫຼະ. ຖາມເບິ່ງ ເບິ່ງເລກເບິ່ງເບີພຸ້ນໄດ໋ດຽວນີ້ ແນວຊິໄດ້ເງິນໄວພີ່ນ້ອງເອີຍ. ທາງນີ້ກະແມ່ລ້ຽງດ່ຽວຫ້າຄົນພີ່ນ້ອງເນາະ. ຖືວ່າ ໂອ້ຍເນາະ ສຸດແຕ່ວ່າບຸນທໍ່ເພິ່ນຜູ້ນີ້ແຫຼະນີ້ ລູກເຕົ້າກໍໃຫຍ່ຂຶ້ນແລ້ວ ຖືວ່າເກັ່ງເຕີບນະ. ລ້ຽງລູກຈົນໃຫຍ່. ຈັກໃຜລ້ຽງໃຜແລ້ວບາດນີ້ເນາະ. ບໍ່ຈັກແລ້ວ. ເຂົາໃຫຍ່ເດ້. ແຕ່ກີ້ເຮົາດີວ່າຊັ້ນ. ໂດຍ. ເອີ ດີແລ້ວ ດີແລ້ວ. ຂໍໃຫ້ມີຂ່າວດີເຂົ້າມາເລື້ອຍໆເດີ ສາວເທືອງເດີເນາະ. ອັນນີ້ກໍບາດກ້າວແລກທີ່ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍເດ້ນີ້. ກໍຖືວ່າຍິນດີນຳເນາະ ຍິນດີນຳ ຍິນດີນຳ ພີ່ນ້ອງເດີ. ໄປຊະ ດຽວຊິໄປຫາເຮືອນນ້ອງໂອກ່ອນເດີ. ໂອເຄ ຈັ່ງຊີ້ລະພີ່ນ້ອງເອີຍ ເພິ່ນວ່າ ແຂ່ງຫຍັງກະແຂ່ງໄດ້ເນາະ ແຂ່ງເຮືອກະແຂ່ງໄດ້ ແຂ່ງບຸນວາສະໜານີ້ແຫຼະພີ່ນ້ອງເອີຍເນາະ. ມັນກະແຂ່ງບໍ່ໄດ້ເນາະ. ບາງຄົນກະໄດ້ແບບໜຶ່ງ ບາງຄົນກະໄດ້ອີກແບບໜຶ່ງເນາະ. ອັນນັ້ນແຫຼະ ເຮົາຈຶ່ງວ່າ ເປັນຈັ່ງໃດກໍດີໃຈນຳ ດີໃຈນຳເພິ່ນ. ທັງເຮືອນນ້ອງໂອຄືເກົ່າເຊັ່ນເດີມພີ່ນ້ອງເນາະ. ມັນຈັກດັງລົດແຫຼະອັນນີ້ FC ກໍເບິ່ງໄປນຳກັນພີ່ນ້ອງເດີ. ເບິ່ງໄປນຳກັນ. ນີ້ລະເພິ່ນວ່າ ບຸນວາດສະໜານ້ອງໂອເນາະ ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍນີ້ກໍສາທຸເດີພີ່ນ້ອງເດີ ສາທຸ ສາທຸ. ດີໃຈນຳ ດີໃຈນຳ. ເຮັດງາມເລີຍເດ້ຊ່າງເອີຍ ມັນບໍ່ມີບ່ອນຕິໄດ໋. ແມ່ນ ແມ່ນ. ປ່ອຍໄວ້ໃຫ້ຂີ້ກ້ຽນກັບແມງງອດຢູ່ນຳແດ່ເດີ ຢ່າເອົາແຈບຫຼາຍໄດ໋. ແມ່ນ ທັກທາຍສະບາຍດີ. ນ້ອງໂອ ນີ້ລະເພິ່ນວ່າ ຕາຍໂລດລາວເນາະ. ລາວເປັນຄົນໄປບໍ່ຫາໜໍ່ໄມ້ ລາວຢູ່ເປັນຕາຍ. ລາວຄົນເລາະບໍ່? ລາວຄົນໄປ. ໂອ້ ສາຍເລາະບັດໃຫ້ຢູ່ເຮືອນຕິ. ຊ່ຳຄັກຄຸກຄູ ຢູ່. ມາແບບນີ້ແລ້ວ ຜ່ານໄປ ມຸດມຸດໄດ້ ລາວບໍ່ໄດ້ໄປເລີຍ. ບໍ່ເຄີຍໄປ. ເອົາຊ່ວງນີ້ແຫຼະ ຊ່ວງມັນ ທີມງານຍັງອັນນີ້ແຫຼະ. ແມ່ນ ຢ້ານວ່າບັດເຮົາມາແລ້ວບໍ່ພໍເດ້ ແບບ ແມ່ນແລ້ວ ແບບ ສົມມຸດວ່າມີວຽກນັ້ນວຽກນີ້ ບັດບໍ່ພໍ ບັດ ອ້າວ ວ່າແລ້ວ ບັດບໍ່ພໍກໍຫາໜໍ່ໝອງໜໍ່ໄມ້ແຫຼະ. ແມ່ນ ໄດ້ເນາະ. ແມ່ນໆ ເອົາ ຫາຢູ່ຫາກິນຄືກັນແຫຼະເນາະ. ແມ່ນ ຊ້ອມໄວ້ ຊ້ອມໄວ້ ຄືວ່າຈະອັນນ່າ ໄດ້ເມຍແລ້ວ. ເອີ ໃກ້ແລ້ວ ໃກ້ແລ້ວ. ແມ່ນບໍ່? ໃກ້ແລ້ວ. ໃຜວ່າຕິ. ໃກ້ແລ້ວ ໃກ້ແລ້ວ ເລີ່ມຊິວ່າເອົາແລ້ວ. ມ່ວນແທ້ບໍ່ ຢອກນ້ອງໂອນີ້ ຢ່າຮ້າຍເດ້ ຂວັນໃນນ້ຳມືນີ້ຕິ. ເອີ ເວົ້າຢອກນຳເດີພີ່ນ້ອງເດີ ບໍ່ໄດ້ເປັນເລື່ອງຈິງດອກ ຕັ້ງໃຈຢອກນ້ອງໂອນີ້ແຫຼະ ແຕ່ວ່າຂວັນເຂົ້າໆເລີຍພີ່ນ້ອງເອີຍເນາະ. ເອີ ຄັກດີ ຈັດການ. ໄມ້ຫຍັງນ້ອງໂອນີ້? ໄມ້ຈິກບໍ່? ຈິກເນາະ ງາມ ໄມ້ຈິກນີ້ ໄມ້ຈິກນີ້ງາມ. ເອີ ໂອ້ຍ ປ່ຽນເສົານີ້ໄດ້ບໍ່? ມື້ອື່ນເນາະ ເອົາຂຶ້ນນະ ມື້ອື່ນບໍ່? ແມ່ນ. ມື້ອື່ນເພິ່ນວ່າ ເອົາຂຶ້ນມື້ອື່ນ. ຈັງຫວະ ຕາວຊິຖືກບໍ່? ລອງເບິ່ງດູ. ເຂົາວ່າໜ້າເດ້ ເຂົາວ່າໜ້າເດ້ ເຂົາຊິປ່ຽນນັ້ນບໍ່? ນີ້ ນີ້ໄປຢູ່ເສົານີ້. ເຄີຍເຮັດຢູ່ບໍ່ນີ້ນ້ອງໂອ? ບໍ່ ບໍ່ເຄີຍ. ເພິ່ນຈົບ ເພິ່ນບັກໃຫ້ ບັດນີ້ຄືຊິແມ່ນໂຕນີ້ແຫຼະຕິ. ເອີ ຕ້ອງຖາມເພິ່ນກ່ອນແລ້ວ. ເອີ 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 ເອີ. ໂຕນີ້ ໂຕນີ້ເອົາໄວ້ເສົາກາງກໍໄດ້. ເສົາກາງມັນບໍ່ຖືກກັບບາກໂຕນີ້ບໍ່? ບໍ່ແລ້ວ ບໍ່ຖືກກໍບໍ່ເປັນຫຍັງ. ຄືມັນ ບັກເລີຍພີ່ນ້ອງເອີຍ ນີ້ເດ້. ເອີ ເນາະເຮີ້ຍ ຊຸດນີ້ບໍ່ມີຄືເວີຍ. ຊຸດໜ້າບໍ່ມີຄື ມີແຕ່ແມ່ຫ້ອຍຢ່າງດຽວ. ງາມເນາະ ມື້ນີ້ຄືຊິແມ່ນເຫຼົາເບິດມື້ມື້ນີ້ເນາະ. ໂອ້ຍ ແຕ່ວານນີ້ພຸ້ນ. ເອີ ແຕ່ວານນີ້ບໍ່? ໂອ້ ໂອ້ ມື້ນີ້ໄດ້ຂຶ້ນຄານໄວ້ເດ້ ນີ້ໆໆ. ມື້ນີ້ໄດ໋. ເອີ ໄວ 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 ໄວດີ. ມາປຸບເປັນປັບໂລດ. ເຮັດຊ່າງມື້ນັ້ນຄືຫຼາຍຄົນກວ່ານີ້ນະ. ເອົາ ຄາກົບໄມ້ຢູ່ດຽວນີ້. ກົບໄມ້ຢູ່ບໍ່ດຽວນີ້? ໄມ້ເປັນ 200 ຜູ້ດຽວນີ້. ແບ່ງກັນ. ເອີ ອັນທີ່ວ່າມາເປັນລົດ 10 ລໍ້ຫັ້ນໄດ໋. ໂອ້ຍ ໂອ້ຍ. ເຫັນນຳເຂົາຢູ່ບໍ່? ເຫັນຫັ້ນແລ້ວວ່າ ໂພດໂພໄດ້ນີ້ວ່າ. ເຫັນຕິ. ນ້ອງເພິ່ນເຮັດບຸນດ້ວຍຫຍັງນີ້ວ່າ. ເຫັນຢູ່ໃສ? ເອົາ ເຫັນຢູ່ໃນຊ່ອງຄລິບຫັ້ນນະ. ເອີ ບໍ່. ເອີ ຈັ່ງວ່າ ໂອ້ ເອີ ເພິ່ນເຮັດນານເດ້ ເພິ່ນເຮັດລົດສະເໜີແລ້ວ. ແມ່ນໆໆ ມັນບໍ່ ມັນກໍໄດ້ເຫັນໜ້າຊ່າງອີກແລ້ວຊະບັດນີ້ວ່າ. ເຫັນແທ້ໆ. ເຫັນເພິ່ນໃສ່ມວຍກັນອີກແລ້ວບັດນີ້ວ່າ. ເຫັນໄດ້ເອົາໄມ້ລົງກໍ ເອົາໄມ້ລົງຊ່ອຍແລ້ວກໍຈົນວ່າ ເປັນອື່ນ. ວ່າຫາກຄືຊິບໍ່ນັ້ນນະ ເພິ່ນແຍກຄູ່ກັນແລ້ວເນາະ. ເພິ່ນແຍກກັນແລ້ວ. ເອີ ແຍກກັນເຮັດແລ້ວກໍມາໂຮມກັນບາດນີ້. ຈັກໜ້ອຍກໍມີອັນນ່າ ມື້ອື່ນນີ້ນະ. ວິສະວະກອນຫຼາຍຄົນມາຢູ່ໃກ້ກັນ ມັນກໍແບບ ອ້າວ ມັນຄືບໍ່ ມັນແມ່ນບໍ່ເດ້ ຈັກໜ້ອຍນີ້. ແນວມັນ ມັນຕ້ອງມີທ້ອງ. ແມ່ນ ໂຈ້ ອັນໃດມັນບໍ່ງາມກໍທ້ວງກັນນີ້ແຫຼະພີ່ນ້ອງເອີຍ. ເອີ ເບິ່ງໄປ ເບິ່ງໄປພີ່ນ້ອງເດີເນາະ ເບິ່ງໄປ. ເບິ່ງໄປ ເບິ່ງໄປ ພຸ້ນລະ ຫາກໍເລີ່ມຕົ້ນ. ສະເພາະເພິ່ນຈັ່ງວ່າເຮືອນເນາະ ເຮັດຊ່ຳໃດຊ່ຳໜຶ່ງ ຂະໜາດເຮັດຊ່ຳນີ້ກໍຍັງຮົ່ມເດ້ນີ້. ຖ້າເຮັດແລ້ວເບິດນີ້ ປ້າ ຕ້ອງເປັນຕາຢູ່ບາດນີ້. ແມ່ນແທ້ໆ ເຮັດຊ່ຳນີ້. ຫົມ. ແມ່ນ. ເຮັດກວ່ານີ້ເຮົາໄດ້ນອນ. ແມ່ນ. ເອົາຄວາມຈິງມາວ່າ ເອົາຄວາມຈິງມາວ່າ ມັນແລ້ວແຮ່ງເປັນຕານອນ. ໂອ້ຍ ເອົາໄປ ຢ່າໄປເດີ ໂອ້ຍ. ມາ ມາ ຕື່ນມາ ຕື່ນມາ. ງາມ ງາມ ງາມ. ກະຕ໊ອບ. ບໍ່ ຜູ້ແມ່ຍິງ ຊູເປີແມ່ຍິງກັນ. ຈັ່ງວ່າໃນມື້ນີ້ມາບໍ່ທັນ. ບໍ່ນະ ບໍ່ຄ່ອຍເຫັນນະດຽວນີ້. ແມ່ນ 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 ສາວມຸກລາວັນກັບສາວໄດ້ແດ່ ສາວນວນ. ແມ່ນ ແມ່ນ. ໄປທາງໃດ? ເພິ່ນບໍ່ຄ່ອຍມາ ຈັ່ງວ່າອັນນີ້ກໍບໍ່ໄດ້ຄ່ອຍຕິດຕາມເພິ່ນປານໃດ. ມາຊ່ວຍເຫຼືອນະປີນັ້ນ. ອໍ. ໃຫ້ຊຸເພິ່ນມາຊ່ວຍຕົງນີ້ນະ. ບໍ່ຄ່ອຍເຫັນນະ. ແມ່ນ ແມ່ນ ກໍອີງຕາມວຽກການງານນະ ວ່າໄດ້ກໍໄດ້ ອີງຕາມວຽກການງານ. ຄັນວ່າຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ກໍມາແບບນີ້. ເນາະ. ແມ່ນ ນີ້ກໍຫາກລົງມາແຕ່ເຊໂປນນີ້ເດ້ ນີ້ກໍໄດ້ ລົງມາແຕ່ເຊໂປນກໍວ່າຊິໄປໜ້າກໍຄ່ຳວ່າຊັ້ນ ຊິເມືອບັດຄືວ່າຍັງເວັນວ່າ ພໍດີກະເທີນເນາະ. ພໍດີກະເທີນ ເລີຍມາເລີຍ ມາເລີຍ. ນີ້ພໍດີໄດ້ແລ້ວວ່າຊັ້ນ ຢ້ານວ່າ FC ເພິ່ນຕິດຕາມເບິ່ງ ກໍຢ້ານວ່າຢາກເຫັນຮອດໃສແລ້ວວ່າຊັ້ນນະ. ໃຫ້ລາວມາແລ້ວບໍ່ມື້ນີ້? ມື້ນັ້ນເປັນຫຍັງ? ມື້ນັ້ນຄືວ່າຂຶ້ນເຮືອນ ຄືວ່າເປັນຫຍັງ? ຜີເຂົ້າບໍ່? ຜີເຂົ້າມັ້ງມື້ນັ້ນເນາະ ນ້ອງໂອ. ໄດ້ນີ້ນະ. ແມ່ນ. ອ້າວ ມີເຂົ້າຢູ່ບໍ່ຫະ? ຜີເຂົ້ານ້ອງ ເມຍເບົາດີ. ຈັງຫວະ ນັ້ນຍັງບໍ່ໄດ້ມາເນາະ. ແມ່ນ. ໂອ້ ເຂົ້າ ຈັ່ງວ່າເຮົາ ອັນນີ້ກໍບໍ່ໄດ້ມານຳເດ້ ບໍ່ຈັກ ບໍ່ ຂ້ອຍກໍບໍ່ໄດ້ມາ. ເພິ່ນວ່າຜີເຂົ້າບໍ່ ຫຼືວ່າຈັ່ງໃດ? ແມ່ນ ເພິ່ນວ່າຜີເຂົ້ານີ້ແຫຼະວ່າຊັ້ນ. ອ້າວ ມີຜີກັນເນາະ. ໂອ້ຍ ກໍບໍ່ຈັກນຳເພິ່ນ ງານເຂົ້າ. ບໍ່ໄດ້ບອກ ບໍ່ໄດ້ເຊີນເພິ່ນບໍ່ ຈັ່ງວ່າ. ເຮົາວ່າບໍ່ແມ່ນບໍ່ໄດ້ຄອບອັນນັ້ນເຈົ້າຂອງທີ່ບໍ່? ຈັ່ງວ່ານະ. ເອົາ ມັນບ້ານເຮົາເນາະ ຊິເຮັດນີ້ ງານນ້ອຍງານໃຫຍ່ກໍໄປຈ້ຳໄດ໋. ເອົາດີ FC ເພິ່ນກໍຍັງວ່າຢູ່ວ່າ ເຮົາຖືເບົາບໍ່ໄດ້ເດ້ເລື່ອງແບບນີ້. ເອົາເບິ່ງເວ້ຍ ຄັນບໍ່ໄປບອກພໍ່ບອກແມ່ ຂຶ້ນກັບປັກເລີຍ. ແມ່ນ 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 ແມ່ນ. ນີ້ເນາະ ບໍ່ຜູ້ໜຶ່ງກໍຜູ້ໜຶ່ງຜູ້. ແມ່ນ. ໂອ້ ໂອ້ ກະໝ່ອງ ຜູ້ໃດແບບສຸຂະພາບແດ່ ຈິດອ່ອນແດ່. ໂອ້ ໂອ້ລະ. ແມ່ນບໍ່ ຄັນບໍ່ລືມນີ້ມັນມີໄດ໋ ມີສ່ວນໄດ໋ພີ່ນ້ອງເອີຍເນາະ ມີສ່ວນ. ຫຼືບໍ່ລືມກໍແມ່ນພໍ່ໂລດ. ແມ່ນ ແມ່ນ ເພາະວ່າບ້ານເຮົານີ້ກໍ ປະເພນີເຮົາເນາະ. ບໍ່ຈິດກໍບໍ່ເຄີຍເຫັນດອກ ແຕ່ວ່າຄັນເຮັດງານນ້ອຍງານໃຫຍ່ຫຍັງນະ ເພິ່ນຈະມັກຈູດທູບບອກກ່າວ ອັນນະ ໂຕນີ້ເຮົາກໍບອກໄວ້ເນາະ ຊິເຮັດຫຍັງກໍຫ້າມລືມຫັ້ນແຫຼະພີ່ນ້ອງເອີຍ ເລື່ອງໂຕນີ້. ຄິດໄປຕ່າງໆນານາກັບລາວ ບັດຄົນອັນນ່າຫຍັງເກາະ ລາວເຄີຍເປັນແດ່ ລາວເຄີຍເປັນແດ່ ຈິດອ່ອນ ພະຍາດພະເຍົາລາວຫັ້ນແຫຼະ. ພໍດີຕຳເລີຍ. ແມ່ນ ກໍຄິດໄປຫັ້ນແຫຼະ. ແນວມັນ ແຕ່ວ່າເຮົາມັນຄົນບໍ່ແຂງແຮງນະ ຢູ່ເຮືອນຢູ່ຊານ ບໍ່ໄດ້ໄດ້ ໃຫ້ຜົວມາຫາເງິນ ເມຍນອນໃຊ້ເງິນຢ່າງດຽວເນາະ ນ້ອງໂອເນາະ. ແບບນັ້ນນະດີທີ່ສຸດ. ເອົາໄດ້ເນາະ ວ່າ ວ່າຫ້ວຍປາກ ມັນຢາກໜຽວແດ່ນະ ຕາຍເນາະ. ຂອບໃຈ ຂອບໃຈ. ເອົາເພິ່ນນີ້ມາເອົາລົດໃໝ່ອີກວະ. ມີຫຼາຍລົດເນາະ. ມາ ໂອ້ ຍິ່ງເບິ່ງຍິ່ງຫຼໍ່ເນາະ ດຽວນີ້ເນາະ. ຍິ່ງເບິ່ງຍິ່ງຫຼໍ່ບາດນີ້. ຫຼໍ່ແລ້ວເດີ ຈະໄດ້ເມຍ. ເອົາລົດຄັນໃໝ່ມາແລ້ວ. ໄປເອົາຄັນໃໝ່ມາອີກແລ້ວຕິ. ມີຫຼາຍຕາຍແທ້ເດ. ຜູ້ບໍ່ມີກໍຄືບໍ່ມີຕິ. ບໍ່ຢອກ ໄປຈັ່ງໃດ ເດີນທາງແລ້ວຫວາເຮົາ? ຍັງບໍ່? ໃກ້ບໍ່ ໃກ້ບໍ່? ຈັກໜ້ອຍບໍ່? ຮະ? ເອົ້າ ຄືວ່າແຫຼະ ໝູ່ເມືອກໍເມືອໄດ້ເນາະເຮີ້ຍ. ນ້ອງກະຕຸກກໍມາແລ້ວ ລີ້ແລ້ວ ລີ້ຢ່າງເດີ ນ້ອງຕຸກເນາະ. ແມ່ນາງມາແລ້ວ. ດື້ບໍ່ໄດ້. ດຽວໄປໄດ້ໄປໜຶ່ງ. ຍັງຂຶ້ນບັດນ້ອງ. ໂອເຄ ໂອເຄ ອອກຂ້າງນອກບໍ່? ຢ່າໃຫ້ນ້ອງກິນໄດ້ ລູກມັນກິນນົມບໍ່? ໄປຫາແມ່ນາງກ່ອນ. ໂອເຄ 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 ຕາມນັ້ນ. ມາເດ້ ມາເດ້ ມີວຽກ ມີວຽກ ເອົາມາພ້ອມນ້ອງຕຸກເດ້. ເດ້ ເພິ່ນພາຍັງຄົນນ້ອຍໄປເປົ່າບໍ່? ໄປວັດ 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 ວັດບໍ່? ໄປຊະພີ່ນ້ອງເອີຍ ໄປໂບດນີ້ມັ້ງ ເພິ່ນວ່າໄປໂບດບໍ່? ເຮົາກໍບໍ່ເຂົ້າໃຈຄືກັນ. ມື້ນີ້ວັນທິດວ່າ ວັນທິດມື້ນີ້ ເບິດມື້ ມື້ນີ້ ເຮົາຈະໄປວັດວ່າຊັ້ນ ວັດເພິ່ນນີ້ຄືວັດນີ້ບໍ່ ຫຼືວັດນັ້ນ? ໂບດ. ແຕ່ວັດຕະພຸ້ນ. ເພິ່ນໄປໂບດບໍ່? ບໍ່ ລົງວັດໄດ້ 3 ໂມງເດ້. ຕ່ຳກວ່າເຮີ້ຍ. ໂອເຄຊະພີ່ນ້ອງເອີຍ.